ອ້າວ ສະບາຍດີທຸກຄົນ. ມື້ນີ້ ບ່າວຄິນເອງກໍຊິໄດ້ມາເຮັດເອາະຫອຍເນາະ. ຕອນນີ້ກຳລັງຈະແຈງເຄື່ອງໃຊ້ຂອງສອຍແລ້ວ ມາຕ່ອຍກົ້ນຫອຍນີ້ ມີມີດບາງໜ່ວຍໜຶ່ງ ອັນໜຶ່ງເນາະ ຕ່ອຍກົ້ນຫອຍເສັດເບິດແລ້ວ ເຮົາກໍຊິແນະນຳໄປລ້າງບາດນັ້ນເນາະ. ຕອນນີ້ເຮົາກຳລັງຕ່ອຍຢູ່ ຕ່ອຍແຮງບໍ່ໄດ້ເນາະ ເພາະວ່າມີດມັນບານ ມີດບານເນາະນີ້. ຕອນນີ້ກໍຕ່ອຍໄດ້ໜ່ວຍທີສອງ ໜ່ວຍທີສອງມາແລ້ວ ກຳລັງຊິຕ່ອຍໜ່ວຍທີສາມເນາະ. ນີ້ເຫັນບໍ່ ຫຼັງຈາກເຮົາຕ່ອຍມັນຫຍັງແລ້ວເບິດເນາະ ກ່ອນ ນີ້ ຫອຍນີ້ຈັກມັນຫອຍຫຍັງ ຄົນຄິດວ່າຫອຍຈູບກໍບໍ່ແມ່ນເນາະ. ນີ້ຕ່ອຍແລ້ວແລ້ວເນາະ ຈາກທີ່ຕ່ອຍກົ້ນຫອຍແລ້ວ ເຮົາກໍໄດ້ຊິມາຈັດການການລ້າງອີກເນາະ ລ້າງອີກເທື່ອໜຶ່ງ ລ້າງໃຫ້ມັນອອກ ໂຕທີ່ເຮົາຕ່ອຍນີ້ມັນຊິຮັດເນາະ ຖ້າບໍ່ລ້າງອອກດີໆນະ. ລ້າງອອກຄັກໆ ດີໆຫັ້ນລະ ສາມສີ່ນ້ຳແຫຼະ ລ້າງໄປລ້າງມາຢູ່ແຫຼະເນາະ. ຫຼັງຈາກທີ່ວ່ານັ້ນແລ້ວແລ້ວ ກໍມາຕຽມຫົວຂີ້ຄືນຂີ້ໄຄແລ້ວບາດນີ້ ເລີ່ມໄດ້ບາດນີ້ ເລີ່ມລົງມືແບບຈິງຈັງແລ້ວບາດນີ້ ເລີ່ມເອົາແທ້ແລ້ວກໍມື້ນີ້ ບໍ່ໄດ້ເຮັດຫຼິ້ນແນວໃດມື້ນີ້ນະ ຈິງຈັງແລ້ວມື້ນີ້. ຊອຍຫົວໄຄໄປທີ່ຮຽບຮ້ອຍແລ້ວ. ຕອນນີ້ກໍມີແຕ່ວ່າຕຽມເອົາເຂັດໝາກພາຍລົງເນາະ ບໍ່ໃສ່ຫຼາຍດອກເຂັດນີ້ ໃສ່ສາມສີ່ໜ່ວຍພໍ ໜ່ວຍໜຶ່ງ ສອງໜ່ວຍ ສາມໜ່ວຍ ແລ້ວກໍສີ່ໜ່ວຍ ພໍແຮງແລ້ວ ສີ່ໜ່ວຍພໍລະ ເພິ່ນວ່າ ສີ່ໜ່ວຍໃສ່ຫຼາຍເຜັດ. ໃສ່ເຜັດລົງໄປແລ້ວກໍຕຳບາດນີ້ ຕຳມັນແຫຼກແລ້ວເນາະ ຫອຍຂອຍໄຄ ຕຳມັນແຫຼກພຸ້ນແຫຼະ ຕຳແຫຼກເບິດແລ້ວ ເຮົາກໍເອົາເຂົ້າເບືອມາລົງບາດນີ້ເນາະ. ນີ້ເຈົ້າການເອົາເຂົ້າເບືອລົງແລ້ວງານນີ້ ໃກ້ລະ ໃກ້ຈະໄດ້ເຫັນສີມືລະ ເອົາເຂົ້າເບືອລົງແລ້ວ. ຫຼັງຈາກເຂົ້າເບືອລົງແລ້ວກໍຕຳມັນແຫຼກເນາະ ຕຳຈົນແຫຼກພຸ້ນແຫຼະ. ໃສ່ຕຳເຂົ້າເບືອແລ້ວກໍເມື່ອຍແຂນນຳເລີຍນີ້. ຫຼັງຈາກນີ້ຕຳເຂົ້າເບືອເປັນທີ່ອັນເສັດສິ້ນແລ້ວ ຕຽມໝໍ້ ຂ້າງໝໍ້ມາ ເອົາຫອຍລົງ ອັນນີ້ຂົ້ວຫອຍດີກ່ອນເນາະ ຂົ້ວຫອຍມັນຫອມຈັກໜ້ອຍກ່ອນ. ຄວາມໝາຍວ່າຂົ້ວນີ້ມັນນະ ຝາຕະໄງອ້າເນາະ ຝາຕະໄງອ້າ ເຮົາກໍເອົານ້ຳມັນໃສ່ມັນເນາະ. ນີ້ ມັກຈາງມັກເຄັມກໍເກືອລົງ ປິງນົວໃສ່ເນາະ ມັກແບບໃດກໍຈັດເລີຍ ມັກເຄັມ ມັກຈາງ ມັກນົວກໍຈັດການເລີຍເນາະ. ນີ້ເກືອໃສ່ລົງໄປ ປິງນົວພ້ອມເນາະ ເກືອໃສ່ ປິງນົວໃສ່. ຫຼັງຈາກນັ້ນຄືສິ່ງທີ່ຂາດບໍ່ໄດ້ກໍຄືປາແດກທຸກຄົນ ປາແດກຕັກໃສ່ຈອກໜຶ່ງພໍແຮງນີ້ ເຕັມຈອກເລີຍງານນີ້ ຖິ້ມໃສ່ ບ້າລົງ ນີ້ເຫັນບໍ່ ຄົນໃສ່ ໂອ້ ຖິ້ມປາແດກໃສ່ປຶບ ມີກິ່ນຫອມປັບເລີຍງານນີ້ ຄົນໃສ່ເນາະ ຄົນຝາຕະໄງອ້າໜຶ່ງກ່ອນ ເອົານ້ຳມາຖອກໃສ່ບັດນັ້ນນະ. ອັນນີ້ສຳລັບຂ້ອຍເຮັດກິນໄດ້ນີ້ເນາະ ສຳລັບຜູ້ຊາຍເດີ ແຕ່ວ່າຜູ້ອື່ນບໍ່ຈັກ. ຫຼັງຈາກທີ່ວ່າຄົນໄປດົນເຕີບ ຂ້ອຍກໍຈະເລີ່ມເອົາເຂົ້າເບືອມາໃສ່ບັດນີ້ ນີ້ ເຂົ້າເບືອມາໃສ່ ຖິ້ມໃສ່ເປະ ເປະ ເປະໃສ່ໂລດນີ້ ເຫັນບໍ່? ເຂົ້າເບືອຄົນໜ້ອຍໜຶ່ງ ຄົນໃສ່ ມັນຈະຕິດໝໍ້ເດ້. ເອົານ້ຳຖອກໃສ່ບັດນີ້ເນາະ ເອົານ້ຳເຮົາ ນ້ຳເຮົາເດ້ ຢູ່ໃສລະ ນ້ຳມາ ນ້ຳມາ ນ້ຳຖອກໃສ່ບັດນີ້ ຈອກໃສ່ໜ້ອຍໜຶ່ງ ນີ້ແຫຼະ ເຫັນບໍ່? ນີ້ຄືການເອາະຫອຍທຸກຄົນເອີຍ. ມັກໜ້ອຍມັກຫຼາຍກໍໃສ່ຕາມມັກເນາະ ນ້ຳເນາະ ນີ້ ບໍ່ ໂຟໂຕໂອໂຊໂອລະ. ຫຼັງຈາກນັ້ນ ສິ່ງທີ່ຂາດບໍ່ໄດ້ແທ້ຄືຜັກຂະແຍງທຸກຄົນ ນີ້ ທີ່ຜັກຂະແຍງຈະເລີ່ມມີກິ່ນຫອມຫ້ວຍເລີຍນີ້ ຫຼັງຈາກເປັນທີ່ເສັດສິ້ນແລ້ວເນາະ. ມາຊີມເບິ່ງບັດນີ້ງານນີ້ ຊີມມັນກໍຖືກອົກຖືກໃຈວ່າແຫຼະ ກິ່ນຫອມບັດນີ້ເນາະ ນີ້ ບາຍມັນ ໂອ້ໂທ້ ຮຽບຮ້ອຍ ງານນີ້ແຊບເລີຍ ຕັກໃສ່ພ້ອມຮັບເສີບເນາະ ງານນີ້ ໄປ ນີ້ ຕັກມາແລ້ວ ໂອ້ ພາເຂົ້ານີ້ຂອງແທ້ເດ້ ເຫັນບໍ່? ພາເຂົ້າສູ້ຊົນຂະໜາດ ພາເຂົ້ານີ້ ບໍ່ບິດພຸ້ນບິດພີ້ ຖ້າພາເຂົ້າບໍ່ສູ້ຊົນບໍ່ເປັນແນວນີ້ເນາະ. ພວກເຈົ້າເບິ່ງຄັກໆ ພາເຂົ້າສູ້ຊົນແນວນີ້ ຟ້າລົມມາກໍຕົກໂປ້ງເປ້ງມາເນາະ. ຕຽມບ່ວງຕຽມມາຄັກແນ່ເນາະ ແອບເຂົ້າຕັ້ງກຶບໄປ ເສີບ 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 ງານນີ້ເສີບ ເສີບໄປ ນີ້ ເອົາມາເສີບແລ້ວກໍຕ້ອງມານັ່ງກິນແທ້ບັດນີ້ເນາະ. ຊີມເບິ່ງດູ ເປັນຈັ່ງໃດງານນີ້ ໃສ່ຄຳອີກໜຶ່ງ ຈ້ຳນ້ຳໄປກ່ອນເນາະ ໝ່ຳໃສ່ ເອີຍ ສຸດຍອດເລີຍງານນີ້. ປະມານຢູ່ໝ່ອງປີປາຍ ຫຼື 2 ປີເນາະ ທີ່ບໍ່ໄດ້ກິນເອາະຫອຍມາ ກໍຖືວ່າມື້ນີ້ຖືກອົກຖືກໃຈແຮງ ມື້ນີ້ກໍເລີຍວ່າ ບະ ຈັດຊະງານນີ້ ນີ້ ຍົກໂປ້ອີກ ແນ່ ເຮັດເອງ ກິນເອງ ແຊບເອງງານນີ້. ເອົາ ຜູ້ໃດຈະກິນເອາະຫອຍກໍໄປເຮັດເອົາເດີ ຫ້າມມາຢາມຂ້ອຍເດັດຂາດ ເພາະວ່າພວກເຈົ້າບໍ່ໄດ້ກິນນຳຂ້ອຍດອກ ຢາກກໍບໍ່ໄດ້ກິນດອກເນາະ. ຖ້າຢາກກໍເຮັດເອົາ ເຫັນບໍ່? ຖືວ່າການຢູ່ຄົນດຽວ ການໃຊ້ຊີວິດຄົນດຽວກໍປະມານນີ້ທຸກຄົນ ເຮັດເອງກິນເອງເນາະ ແບບນີ້ນະ ເຫັນບໍ່? ແຊບບໍ່ແຊບຕ້ອງໄດ້ກິນເດ້ ເພາະວ່າຕົວເອງເຮັດເອງເດ້ ນີ້ ຮຽບຮ້ອຍ ຖືວ່າສີມືແບບວ່າຜ່ານຢູ່ເນາະ ມີກິ່ນຜັກຂະແຍງຂຶ້ນມາອີກ ຫອມຂະໜາດ ໂອ້ ສຸດຍອດເລີຍ. ເອົ້າ ຜູ້ໃດມັກຄລິບແບບນີ້ກໍຝາກໄລຝາກແຊທຸກຄົນເອີຍ ຝາກກົດໄລກົດແຊເດີ ຝາກກົດຕິດຕາມນຳເນາະ. ເອົາ ຂໍຂອບໃຈຫຼາຍໆ.